ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ເອກະພາບ ວັດທະນະຖາວອນ ປະຊາທິປະໄຕ ພັກປະຊາຊົນປະຕິວັດລາວ ກົມການເມືອງສູນກາງພັກ ໄດ້ຮຽກຮ້ອງພໍ່ແມ່ປະຊາຊົນທຸກຄົນທີ່ຊາວໄຮ່ຊາວນາ ຢູ່ນາຢູ່ສວນ ມີງົວມີຄວາຍໃຫ້ເບິ່ງເນາະ, ບໍ່ເບິ່ງກໍຕ້ອງໃຫ້ແຈ້ງ ມີພີ່ມີນ້ອງ ຍາດໃກ້ຊິດ ມິດໃກ້ຄຽງເນາະ ທ້ອງຖິ່ນ ຕາມລະບຽບກົດໝາຍບ້ານເມືອງຂອງປະຊາຊົນທ້ອງຖິ່ນ. ມີສວນ ມີໄຮ່ ມີນານີ້ ບໍ່ເຮົາລະເມີດເດີ ໄປລັກໄມ້ລັກຕອກ ລັກງົວລັກຄວາຍກໍມີ ບາງຄົນກໍໄດ້ ນີ້ຫ້າມ ທາງເຈົ້າໜ້າທີ່ບໍ່ໄດ້ແຈ້ງ ບັນລຸໄວ້ຂອງປະຊາຊົນເພື່ອໃຫ້ຮັບຮູ້ ມີແຕ່ຢາກປັບໃໝ ມີແຕ່ຢາກຍິງ ໄປຫາເຍື່ອງໜູນີ້ ຍິງກະຕ່າຍແຖວສວນ ຖືກງົວຖືກຄວາຍເຂົາເຈົ້າເນາະ ຈົນວ່າ ໂອ້ຍ ເຮົາກັບພີ່ນ້ອງ ພີ່ນ້ອງໄດ້ປືນ.